ມີສານພິດ ກິນຊີ້ນທີ່ມີສານເລັ່ງ ເຊິ່ງເຮົາເອງກໍບໍ່ຮູ້ວ່າສານພິດຕົວນັ້ນມັນເຂົ້າມາໃນຮ່າງກາຍຂອງເຮົາໄດ້ແນວໃດ. ອາລົມກໍເສຍອີກ ຮ້າຍຜົວສາລະພັດ ອາລົມບໍ່ດີແມ່ນບໍ່? ໂອ້ ຜົວນີ້ຕ້ອງເປັນສາເຫດເນາະຂອງອາລົມບໍ່ດີ. ໃນນີ້ຖືວ່າເປັນສານພິດ ຖືວ່າຮ່າງກາຍຂອງເຮົາເປັນສານພິດ ມີສານພິດຕົກຄ້າງ. ນັບຕັ້ງແຕ່ນ້ອຍຈົນໃຫຍ່ ທ່ານເຄີຍລ້າງສານພິດບໍ່? ບໍ່ເຄີຍ. ສະນັ້ນສານພິດຕົວນີ້ ສາເຫດສານພິດຕົວນີ້ກໍຄືອະນຸມູນອິດສະຫຼະ ທີ່ເປັນສາເຫດໃຫ້ກັບການເກີດໂລກຕ່າງໆໃນຮ່າງກາຍຂອງເຮົາ. ດຽວຂ້າພະເຈົ້າຈະມາທົດລອງໃຫ້ເບິ່ງເນາະວ່າ ຄົກພຽວຂອງເຮົາສາມາດລ້າງພິດໄດ້ແທ້ຫວາ? ເຮົາຈະໃຊ້ພຽງແຕ່ 1/4 ໂດຍບໍ່ແມ່ນເຮົາປະຢັດເດີ້ ຍ້ອນຜະລິດຕະພັນຂອງເຮົາສະກັດເຂັ້ມຂຸ້ນໄດ໋. ພຽງແຕ່ 1/4 ທ່ານກໍສາມາດຮູ້ລິດຂອງມັນໄດ້. ທ່ານມາເບິ່ງເດີ້ວ່າ ດຽວຂ້າພະເຈົ້າຈະຍ່າງເລາະໃຫ້ເບິ່ງ. ເປັນແນວໃດ? ເລືອດຂອງເຮົາສະອາດບໍ່? ຖ້າທ່ານມີເລືອດທີ່ສະອາດ ທ່ານຄິດບໍ່ວ່າທ່ານຈະມີສຸຂະພາບທີ່ແຂງແຮງ? ແມ່ນບໍ່? ແມ່ນ. ໃຜຢາກມີສຸຂະພາບທີ່ແຂງແຮງນະ ຍົກມືຂຶ້ນ. ຕົບມືໃຫ້ກັບສຸດຍອດຜະລິດຕະພັນນະວັດຕະກຳໂຄລາພຽວແດ່ເນາະ. ໂອ້ ສຸດຍອດເລີຍ. ສຸດຍອດເລີຍ. ໂອເຄ ໂຄລາພຽວຂອງເຮົາເປັນສຸດຍອດຜະລິດຕະພັນນະວັດຕະກຳເນາະ ທີ່ສາມາດລ້າງສານພິດ, ສານເຄມີ, ສິ່ງສົກກະປົກຕົກຄ້າງອອກຈາກຮ່າງກາຍຂອງເຮົາແລ້ວ ມັນກໍຍັງສາມາດສ້ອມແຊມ, ເສີມສ້າງ, ບຳລຸງ, ຮັກສາເຊວຂອງເຮົາໃຫ້ມັນແຂງແຮງ. ເມື່ອເຊວໃນຮ່າງ